ທ່ານ ເຫຼັກໄຫຼ ສີວິໄລ ເຄື່ອນໄຫວຕິດຕາມການຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກ 9. ວັນທີ 6 ທັນວາ 2025 ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ເຄື່ອນໄຫວຕິດຕາມຊຸກຍູ້ໂຄງການຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກ 9 ເລີ່ມແຕ່ວົງວຽນໄດໂນເສົາ ນະຄອນໄກສອນພົມວິຫານ ຫາຊາຍແດນລາວຫວຽດນາມທີ່ເມືອງເຊໂປນ ແຂວງສະຫວັນນະເຂດ. ການລົງຕິດຕາມຄັ້ງນີ້ ທ່ານລັດຖະມົນຕີພ້ອມຄະນະ ໄດ້ຕິດຕາມເບິ່ງສະພາບຕົວຈິງຂອງເສັ້ນທາງຫຼວງແຫ່ງຊາດເລກ 9, ຕິດຕາມເບິ່ງຈຸດທີ່ເປ່ເພເສຍຫາຍຈາກການນຳໃຊ້ງານທີ່ຍາວນານ, ການສັນຈອນຂອງລົດບັນທຸກທີ່ເພີ່ມຂຶ້ນ. ພ້ອມນັ້ນ ໄດ້ຕິດຕາມເບິ່ງການປັບປຸງສ້ອມແປງ ໂດຍນຳໃຊ້ກົນຈັກທີ່ທັນສະໄໝ, ການກໍ່ສ້າງຈຸດບໍລິການເກັບເງິນຄ່າຜ່ານທາງ ເພື່ອເປັນແຫຼ່ງທຶນໃນການປັບປຸງສ້ອມແປງທາງຫຼວງແຫ່ງຊາດເລກ 9 ຕາມທິດນະໂຍບາຍຫັນປ່ຽນໃໝ່ຂອງລັດຖະບານ ກໍຄືກະຊວງໂຍທາທິການ ແລະ ຂົນສົ່ງ. ທ່ານ ອັກຄະລະ ອິນທະວົງສາ ຫົວໜ້າໂຄງການຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກ 9 ໃຫ້ຮູ້ວ່າ ພາຍຫຼັງເຊັນສັນຍາໃນວັນທີ 20 ຕຸລາ 2025 ບໍລິສັດໄດ້ນຳເອົາອຸປະກອນ, ກົນຈັກ ໄປຈັດຕັ້ງປະຕິບັດທັນທີ. ມາຮອດປັດຈຸບັນ ໄດ້ປັບປຸງສ້ອມແປງຕາບຈຸດທີ່ເປັນຂຸມ, ນຳໃຊ້ກົນຈັກທັນສະໄໝ ເພື່ອຕັດໜ້າທາງທີ່ບໍ່ຮາບພຽງໃຫ້ມີຄວາມຮາບພຽງ, ໄດ້ປັບລະດັບຈຸດບໍລິການເກັບເງິນຄ່າຜ່ານທາງດ້ວຍລະບົບທັນສະໄໝ ທັງໝົດມີສີ່ຈຸດ. ຈຸດທີ 1 ກິໂລແມັດ 25+100 ບ້ານນາຈະລີດ ເມືອງອຸທຸມພອນ, ຈຸດທີ 2 ກິໂລແມັດ 88+800 ບ້ານບົວຄຳ ເມືອງອາດສະພັງທອງ, ຈຸດທີ 3 ກິໂລແມັດ 186+450 ບ້ານໜອງກົມ ເມືອງເຊໂປນ, ຈຸດທີ 4 ກິໂລແມັດ 230+625 ບ້ານສະໜູນ ເມືອງເຊໂປນ. ທັງສີ່ຈຸດ ໄດ້ປັບລະດັບພື້ນທີ່ຈະສ້າງຈຸດເກັບເງິນ, ຄາດວ່າຈະໃຫ້ສຳເລັດໃນເດືອນມັງກອນປີ 2026. ເຫັນວ່າການຈັດຕັ້ງປະຕິບັດມີຄວາມຊັກຊ້າເລັກນ້ອຍ, ແຕ່ທາງໂຄງການມີຄວາມພະຍາຍາມສູງ ເພື່ອຈັດຕັ້ງວຽກງານນີ້ໃຫ້ສຳເລັດ ແລະ ມີຄຸນນະພາບໄດ້ມາດຕະຖານ.